ບາຍດີ, ມື້ນີ້ວັນທີ 13 ເດືອນ 6 2026 ຖືວ່າປະຕິບັດການພິເສດຂອງຣັດເຊຍຢູ່ກຣີນາສືບຕໍ່ເນາະ, ແຕ່ວ່າຂ້າພະເຈົ້າບໍ່ໄດ້ມາລົງຂ່າວນີ້ຫຼາຍເດືອນເຕີບເນາະ, ຕັ້ງແຕ່ເດືອນ 3 ເປັນຕົ້ນມາ, ກໍຖືວ່າແຕ່ວັນທີ 13 ເດືອນ 3 2026 ມາຮອດວັນທີ 13 ເດືອນ 6 2026 ອາເມລິກາ ແລະ ຊາດຕາເວັນຕົກ ຖືວ່າຕິງບໍ່ໄດ້ເນາະ. ຄຳວ່າຂໍເຈລະຈາ, ຄຳວ່າຂໍຜ່ອນຜັນອັນນັ້ນອັນນີ້ ແມ່ນເຂົາບໍ່ໄດ້ປະຕິບັດທຸກຂໍ້ເລີຍເນາະ, ແຕ່ວ່າຣັດເຊຍກໍໃຈເຢັນ ບໍ່ເຮັດຫຍັງເນາະ, ບໍ່ເຮັດຫຍັງ, ເຮັດໄປຕາມທີ່ຕົນເອງວາງແຜນໄວ້ເນາະ ເປັນໄລຍະຍາວ. ອັນນີ້ຖືວ່າສົງຄາມຖອນຮາກຖອນໂຄນພວກທີ່ຄຸ້ມຄອງຊາດຕາເວັນຕົກທັງຫຼາຍ ດ້ວຍການຕີຖອຍທາງດ້ານການທະຫານ, ຕີຖອຍທາງດ້ານວິທະຍາສາດເຕັກນິກ, ຕີຖອຍທາງດ້ານເສດຖະກິດ, ຕີຖອຍທຸກຢ່າງເນາະ, ດ້ານການງອກການເງິນ ໃຫ້ພວກເຂົາຕາຍເອງດ້ວຍມາດຕະການຂອງເຂົາເອງ. ອັນນີ້ເວົ້າຄວາມຈິງສູ່ກັນຟັງເດ້ເນາະ. ສະນັ້ນແຫຼະ ປະຕິບັດການໄລຍະທີ່ຂ້າພະເຈົ້າບໍ່ໄດ້ອອກມາເວົ້າສູ່ຟັງນີ້ ກໍຍ້ອນວ່າຫຼາຍວຽກຫຼາຍງານເນາະ, ແຕ່ເຫັນໄດ້ວ່າພວກຕາເວັນຕົກ, ຊາດຕາເວັນຕົກນີ້ ຊື້ຈ້າງບັນດາທະຫານຕ່າງໆທົ່ວໂລກ, ບໍ່ແມ່ນວ່າຊື້ຈ້າງບ່ອນຫັ້ນບ່ອນນີ້, ຊື້ທົ່ວໂລກໄປຮົບຢູ່ຣັດເຊຍ, ທຸກຢ່າງແມ່ນຖົດຖອຍເນາະ. 3 ເດືອນມານີ້ເທົ່າໃດຕາຍ? 111,900 ກວ່າ, ບໍ່ໄດ້ແມ່ນໜ້ອຍເນາະ. ເຕັກນິກແຕ່ລະມື້ແຕ່ລະວັນຫັ້ນ 200-300 ຄັນ ອັນນັ້ນນະ ຍບຂ ຖືກທຳລາຍ. ແລ້ວພວກເຂົາກໍສ້າງຂ່າວວ່າຕີຈຸດນັ້ນຈຸດນີ້, ຄວາມຈິງແລ້ວມັນບໍ່ມີບັນຫາຫຍັງໝົດ. ຕີກໍແນ່ນອນ ໂຕເອງຫັ້ນລະບໍ່ໄດ້ໃຊ້ ໄປໂຈມຕີບ່ອນກຸ່ມ ບ່ອນທ້ອນໂຮມ ບ່ອນຜະລິດນ້ຳມັນ ຜະລິດຫຍັງ ກໍແມ່ນຫົວໂຕເອງຫັ້ນຊິບໍ່ໄດ້ໃຊ້. ເພາະວ່າໃນເມື່ອຣັດເຊຍບໍ່ມີ ຣັດເຊຍກໍບໍ່ໄດ້ສົ່ງອອກ, ຄັນບໍ່ໄດ້ສົ່ງອອກ ພວກທີ່ຊື້ນ້ຳມັນນຳມືທີສອງທີສາມ ກໍບໍ່ມີບ່ອນຊື້. ໃຜຕາຍ? ໂຕເອງຕາຍ. ມັນບໍ່ໄດ້ມີຫຍັງເລີຍ ເພາະວ່າເຂົາມີໜອງປູໜອງປາ ຕົວຢ່າງ ເຂົາມີໄຮ່ມີນາ ເຂົາເຮັດເຂົ້າເຮັດນາເຮັດຫຍັງ ມີໜອງປູໜອງປາກິນ. ແລ້ວເຈົ້າມີເງິນ ແມ່ນ ເຈົ້າວ່າເຈົ້າມີເງິນ ເພາະເຈົ້າພິມເອົາ ໄປຊື້ເຂົາບາດນີ້. ຄັນໃນເມື່ອໂຕໄປທຳລາຍໜອງປາເຂົາ ເຂົາກໍບໍ່ຂາຍ ບາດນີ້ເຂົາກໍເອົາໄວ້ກິນເນາະ. ຄວາມຄິດຂອງບັນດາພວກອັນຢາກຄຸ້ມຄອງຜູ້ອື່ນນີ້ ອາໄສແຕ່ເຈ້ຍທີ່ມາຈາກຕົ້ນໄມ້ສອງຕົ້ນຫັ້ນນະ. ຄິດບໍ່ອອກ ຄິດວ່າທຳລາຍເຂົາໄດ້ລະດີ, ແຕ່ຄວາມເປັນຈິງລະແມ່ນໂຕໄປທຸບໝໍ້ທຸບໄຫໂຕເອງ ທຸບໝໍ້ເຂົ້າໂຕເອງຫັ້ນແຫຼະເນາະ. ມາຮອດມື້ນີ້ເວົ້າໄດ້ຊັດເຈນແລ້ວວ່າ ອີຣານຊະນະອາເມລິກາ 100 ເປີເຊັນ ຮ້ອຍແລ້ວ. ຖອນອອກຈາກຮອร์ມຸຊ ມັນຊິເອົາຫຍັງໄປຕີເຂົາ? ອັນຄວາມຄິດຂອງຄົນຜີບ້າ ຊິເອົາເຮືອເຈັດແປດລຳຫັ້ນມາໄປສູ້ຮົບ. ອີຣານບໍ່ແມ່ນປະເທດທີ່ບໍ່ມີຫຍັງ, ມີລູກສອນໄຟເປັນແສນພຸ້ນ. ເຮືອລຳໃດມັນຊິເຂົ້າໄປໄດ້? F-35 ໂຕໃດມັນຊິບິນໄປໄດ້? ບິນໄປໃສລະ? ບິນໄປແຕ່ອິດສະຣາແອນ, ບິນໄປແຕ່ເຂດໃກ້ໆຫັ້ນ. ແຕ່ວ່າອີຣານກໍບອກວ່າ ຜູ້ໃດມາບິນທຳລາຍອີຣານ ຖືວ່າບ່ອນນັ້ນຈະຖືກທຳລາຍເນາະ. ດຽວນີ້ຊາດອັນຕາເວັນອອກກາງບໍ່ມີໃຜກ້າແຕະຕ້ອງແລ້ວ. ຄຳສັ່ງຂອງອາເມລິກາກໍບໍ່ມີໃຜຟັງແລ້ວ. ຖານທັບທີ່ໃຫຍ່ທີ່ສຸດຢູ່ໃນອັນເຂດຕາເວັນອອກກາງກໍຖືກທຳລາຍແລ້ວ. ແລ້ວອາເມລິກາມີຫຍັງລະບາດນີ້? ມີແຕ່ພາກັນເວົ້າ ໂຄສະນາ. ໂອເຄ ເກັ່ງເລື່ອງໂຄສະນານີ້ ເກັ່ງ ເຮັດໄປເລີຍ ມັນບໍ່ຊະນະດອກເນາະ. ມີແຕ່ພວກຫູເບົາໃຈງ່າຍຫັ້ນແຫຼະ ທີ່ເຫັນເຈ້ຍຕົ້ນໄມ້ສອງສາມຕົ້ນຫັ້ນແຫຼະ ເຊື່ອຢ່າງຕາຍໃຈ. ບໍ່ມີວັນຊິຊະນະ. ແລ້ວທາງເບື້ອງຣັດເຊຍນີ້ເດ ຣັດເຊຍກໍຕີໄປ ຄ່ອຍຕີໄປເນາະ ບໍ່ຟ້າວບໍ່ຟັ່ງ. ມັນຊິສົງຄາມນີ້ຮອດ 2030 2040 ຢ່າຫົວມັນ. ເພາະເຂົາບໍ່ໄດ້ອຶດ ເສດຖະກິດເຕີບໂຕຕັ້ງ 8 ເປີເຊັນພຸ້ນ ໄປຢ້ານຫົວໃຜ? ບໍ່ມີອາເມລິກາກໍບໍ່ມີຫຍັງ, ບໍ່ມີເງິນໂດລາກໍບໍ່ມີຫຍັງ. ເພາະວ່າເງິນໂດລາເຂົາເຮັດໃຊ້ຢູ່ໃນອັນອາເມລິກາ ບໍ່ໄດ້ເຮັດໃຊ້ໄປທົ່ວໂລກ, ແຕ່ຄົນທົ່ວໂລກພັດພາກັນຫູໜວກຕາບອດໄປໃຊ້ຂອງເຂົາ. ຖືກມັນບັງຄັບ ມຶງຕ້ອງໃຊ້ ມຶງບໍ່ໃຊ້ບໍ່ໄດ້ ກູຊິຄວ່ຳບາດ ກູຊິໂຈມຕີເນາະ. ເບິ່ງງ່າຍໆນະ ເກົາຫຼີເໜືອນະ ປະເທດດຽວນ້ອຍໆນະ ມາຮອດມື້ນີ້ອາເມລິກາ ແລະ ລູກສະໝຸນບໍ່ກ້າໄປແຕະຕ້ອງເລີຍ. ເບິ່ງເອົາເທົ່ານັ້ນແຫຼະ. ນັ້ນຄວາມສະຫຼາດສ່ອງໃສຂອງເຂົາ. ເຂົາບອກວ່າເຮົາບໍ່ຈຳເປັນຊິໄປອັນຕີເຂົາ. ເຮົາຢູ່ນີ້ແຫຼະ ມັນເກັ່ງໃຫ້ມັນມາໂລດ ມັນແນ່ໃຫ້ມັນມາໂລດ ເຫັນບໍ່? ເຂົາຈົນເວົ້າປານນັ້ນ. ສ້າງບໍ່ປະເທດ? ສ້າງ. ໃນເມື່ອຕົວເອງເຮັດຫຍັງເຂົາບໍ່ໄດ້ ກໍວ່າເຂົາປອມເງິນປອມຄຳ ເຂົາໃຊ້ອັນນັ້ນອັນນີ້ ແຮັກຂໍ້ມູນຂໍ້ຫຍັງຕ່າງໆ ແມ່ນຫົວມັນເອງມັນໝົດເຮັດ ມັນບໍ່ໄດ້ມີຫຍັງເນາະ. ແລ້ວພວກທີ່ເຊື່ອພວກມັນຫັ້ນກໍແມ່ນພວກທີ່ກິນເງິນນຳມັນ ເອົາເງິນນຳມັນ ຮຽນຈົບຈາກມັນກໍຕ້ອງເຮັດໄປຕາມທິດສະດີມັນ ຄັນບໍ່ເຮັດຕາມນັ້ນກໍບໍ່ໄດ້ເນາະ. ເພາະທາງອື່ນບໍ່ມີເດ້ ແກ້ແບບອື່ນບໍ່ມີເດ້ ເຫັນບໍ່? ແມ່ນປະລິນຍາເອກ ປະລິນຍາໂທເຕັມບ້ານເຕັມເມືອງ ແຕ່ວ່າວິທີແກ້ເສດຖະກິດບໍ່ມີ ເຫັນບໍ່? ແລ້ວເຮັດແນວໃດ? ເບິ່ງເກົາຫຼີເໜືອຫັ້ນມີບໍ່ ປະລິນຍາເອກ ປະລິນຍາໂທເປັນພັນ ເປັນ 2000 ນັ້ນ ບໍ່ໄດ້ມີ. ແຕ່ເຂົາເປັນຫຍັງເຮັດໄດ້? ຍ້ອນຈິດໃຈຮັກຊາດຊື່ໆ ບໍ່ແມ່ນຍ້ອນຈິດໃຈມັກໂລບໂລພາ. ຄັນມັກໂລບໂລພາເປັນແນວໃດ? ມັນກໍຕາຍໂລດແຫຼະ ປະເທດຊາດບ້ານເມືອງ ມັນເປັນແນວນັ້ນ. ອັນນີ້ແຫຼະ ດຽວນີ້ອາເມລິການີ້ນະ ມາບັງຄັບບັນດາປະເທດຢູ່ໃນອາຊຽນນີ້ ບອກວ່າຈັບຜູ້ໃດກໍຈັບ ດຽວນີ້ ຈົນທາງການກະຊວງການຕ່າງປະເທດຣັດເຊຍບອກວ່າ ບໍ່ໃຫ້ໄປປະເທດນັ້ນ ເພາະຄັນໄປຫັ້ນນະ ມີໂອກາດຖືກຈັບ ຈັບແລ້ວເຂົາກໍສົ່ງໄປອາເມລິກາໂລດ. ເປັນແນວນັ້ນເດ້ ເພາະວ່າເຂົາມັນເປັນຫົວເມືອງຂຶ້ນຂອງອາເມລິກາແລ້ວ ຄັນຊິເວົ້າແນວໜຶ່ງ ບໍ່ຟັງຄວາມມັນບໍ່ໄດ້ ບາດນີ້ຕ້ອງໄດ້ຟັງຄວາມ ເປັນແນວໃດ? ສະນັ້ນດຽວນີ້ຂໍ້ຂັດແຍ່ງຕ່າງໆ ມັນເຮັດຫຍັງບໍ່ໄດ້ ມັນກໍໄປກວນ ບັງຄັບລູກນ້ອງມັນຫັ້ນແຫຼະ ຜູ້ທີ່ມັນບອກໄດ້ໃສ່ຟັງຫັ້ນແຫຼະ ມຶງເວົ້າໄປໂລດ ຊິເອົາເງິນໃຫ້ເຂົາ 500 ລ້ານ 600 ລ້ານ 1000 ລ້ານ ມຶງເວົ້າໄປໂລດ ຕົວະມັນມາຫາສູ່ຫັ້ນເນາະ. ພວກໃດທີ່ບໍ່ມີແນວຄິດໃນການສ້າງສາປະເທດຕົວເອງໂດຍອາໄສຜູ້ອື່ນຫັ້ນນະ ມັນກໍຕົວະໄປໂລດ ຕົວເລກມັນເວົ້າໄປໂລດ ແຕ່ລະບົບມັນຊິລົ້ມແລ້ວດຽວນີ້ເນາະ. ລະບົບການງອກການເງິນການຫຍັງຕ່າງໆຫັ້ນ ຖືວ່າຢາກລົ້ມແລ້ວ ທັງເອີຣົບກໍຢາກລົ້ມແລ້ວ ແຕ່ມັນກໍໄປບອກ ກູຊິໃຫ້ມຶງ 10 ພັນລ້ານນີ້ ເຮັດໂຄງການໂຕນັ້ນ. ໂຢ ຜູ້ຟັງນີ້ກໍຄັກເດ້ເນາະ 10 ພັນລ້ານເອົາມານີ້ ກູໄດ້ 10 ເປີເຊັນນີ້ ກູໄດ້ເທົ່ານັ້ນລ້ານ ເທົ່ານີ້ລ້ານ ເອົາໄປເຮັດເລີຍ. ເພາະວ່າລະບົບຍັງແມ່ນລະບົບເຂົາຢູ່ເນາະ ເຂົາບອກຈ່າຍ ຈ່າຍກໍແມ່ນເງິນຕົວເອງຫັ້ນແຫຼະຈ່າຍນະ ມັນບໍ່ແມ່ນເງິນໃຜດອກ. ບາດແລ້ວມາມື້ໜຶ່ງມັນກໍຢຸດໂຄງການ ມັນບອກວ່າເຈົ້າເຮັດຜິດອັນນັ້ນ ເຮັດຜິດອັນນີ້ ພວກນີ້ມັນຈະສ້າງແນວນັ້ນເນາະ ເຈົ້າເຮັດຜິດຂໍ້ນີ້ ເຮັດຜິດຂໍ້ນີ້ ສະນັ້ນຂ້ອຍຕ້ອງຢຸດການຊ່ວຍເຫຼືອກ່ອນ ໂຄງການເຈົ້າກໍຄ້າງເອົາຫຍັງ ຜູ້ລວຍກໍລວຍແລ້ວ ພໍໄດ້ເປີເຊັນ ບໍ່ເກີດຜົນປະໂຫຍດແກ່ປະຊາຊົນ. ແຕ່ວ່າຣັດເຊຍເດ້ ເຮັດເອງ ບໍ່ອາໄສສູແລ້ວບັດນີ້ ແຕ່ກີ້ກູອາໄສສູຍ້ອນວ່າຕົ້ນທຶນສູມັນຖືກ ບາງອັນກໍໄດ້ຊື້ເອົາ ບັດດຽວນີ້ຕົ້ນທຶນມັນເປັນແນວໃດລະບັດນີ້ ແພງຂຶ້ນໝົດແລ້ວ ຊ້ຳບໍ່ພໍ ຫຼາຍບໍລິສັດປິດໂຕແລ້ວ ທະນາຄານກໍຍຸບບາງບ່ອນ ກໍຍ້ອນຫຍັງ? ຍ້ອນເສດຖະກິດບໍ່ດີ. ອັນນີ້ເຮົາເຫັນໄດ້ໝົດແລ້ວເນາະ ຄັນຜູ້ຍັງມີສາຍຕາທີ່ເບິ່ງເຈາະເລິກເຂົ້າໄປໃນອັນນັ້ນ ເຫັນໝົດແລ້ວ ມັນຊິໄປຕົວະເຈົ້າແນວໃດ ມັນຊິເຮັດ ມັນຍັງໃຊ້ແຜນເດີມຂອງມັນນັ້ນແຫຼະ ແຕ່ສະຕະວັດທີ່ແລ້ວມາຮອດສະຕະວັດນີ້ ມັນຍັງເຮັດອັນເກົ່າ ແບບເກົ່າ ມັນກໍສ້າງຄວາມແຕກແຍກພາຍໃນອີກ ເອົາເງິນໃຫ້ຜູ້ນັ້ນ ເອົາເງິນໃຫ້ຜູ້ນີ້ ເອົາຜູ້ນີ້ ເອົາຜູ້ນັ້ນມາໃຫ້ ຜິດກັນສູ ເຮັດໂລດ ກູຊິຍົກມຶງຂຶ້ນຕຳແໜ່ງ ກູຊິຍົກມຶງຂຶ້ນຕຳແໜ່ງ ແລ້ວກໍຜິດກັນເອງ ຂ້າກັນເອງ. ໃນທີ່ສຸດບອກ ຜູ້ນັ້ນບໍ່ເອົາ ຜູ້ນີ້ບໍ່ເອົາ ຜູ້ທີ່ມີຫົວຄິດປະດິດສ້າງ ມັນບໍ່ເອົາ ມັນບໍ່ໃຫ້ເອົາ ມັນຈ້າງ. ອັນນີ້ເຂົາເອີ້ນວ່າຄົນເຮົານີ້ນະ ຊິເກັ່ງປານໃດກໍເກັ່ງ ທັງມີຄວາມໂລບຢູ່ແລ້ວແມ່ນແລ້ວ ແມ່ນແລ້ວໂລດ. ສະນັ້ນມັນພະຍາຍາມສ້າງກົດໝາຍຂອງໂລກຂຶ້ນ ກົດລະບຽບໂລກຂຶ້ນ ແຕ່ໃນສຸດທ້າຍມັນບໍ່ປະຕິບັດຈັກອັນ ບໍ່ປະຕິບັດ ເຫັນບໍ່? ເອົາກົດລະບຽບໂລກເອົາມາເວົ້າ ໃຫ້ຣັດເຊຍນີ້ຢຸດຈັ່ງຊັ້ນຈັ່ງຊີ້ ຣັດເຊຍກໍ ເອົ້າ ລອງເບິ່ງ ກູຊິຢຸດໃຫ້. ໃນເມື່ອຢຸດປັບ ມັນກໍບາຍໂລດບາດນັ້ນ ເຫັນບໍ່? ໃຫ້ຜູ້ອື່ນເຮັດ ບາດແລ້ວກໍວ່າ ຂ້ອຍບໍ່ຮັບຮູ້ ພວກນັ້ນອັນນັ້ນບໍ່ຮັບຮູ້ ມັນບໍ່ມີດອກ. ຄັນບໍ່ຮັບຮູ້ເປັນຫຍັງບໍ່ໄປຕີມັນບາດນີ້? ອ້າງວ່າມີກອງທັບເຂັ້ມແຂງປານນັ້ນ ເພາະລູກນ້ອງມັນ ມັນກໍບໍ່ຕີເນາະ ມັນກໍບອກເລີຍ ກູຊິເປັນຜູ້ດີ ມຶງເປັນຜູ້ຮ້າຍ ບໍ່ເປັນຫຍັງ ບັດເຂົາຈັບມຶງໄດ້ ກູກໍຊິໄປປະກັນເອົາ ຈັ່ງຊັ້ນເນາະ. ອັນນັ້ນແມ່ນລະບົບໂຈນ. ສະນັ້ນ ຣັດເຊຍຈຶ່ງບອກວ່າບໍ່ໄດ້ ລະບົບໂຕນີ້ຕ້ອງເອົາອອກ ບໍ່ມີຄວາມຍຸຕິທຳຕ້ອງເອົາອອກ. ເລື່ອງການເງິນຄືກັນເນາະ ເຮົາເຫັນມາເບິດແລ້ວດຽວນີ້. ປະເທດໃດບໍ່ເຮັດຕາມມັນ ມັນກໍຄວ່ຳບາດ. ການຄວ່ຳບາດມັນບໍ່ແມ່ນຫຍັງດອກ ມັນບໍ່ໄດ້ເອົາເງິນເອົາຄຳແຕ່ໃສໄປດອກ ມັນຕັດຕົວເລກເຈົ້າ ມັນບອກວ່າປະເທດນີ້ບໍ່ໃຫ້ຄ້ານຳ ກໍແມ່ນບໍ່ມີໃຜຄ້ານຳ. ແຕ່ມາມື້ໜຶ່ງມີຜູ້ທີ່ເຂັ້ມແຂງກວ່າ ມັນບໍ່ຄ້າມຶງຫັ້ນນະ ມາຄ້ານຳກູ ແລ້ວເປັນແນວໃດບາດນີ້? ມົສກູຈົນຫົວຄັນໄດເຊັດນຳບໍ່ທັນ. ແຕ່ລະປະເທດເຂົ້າຫາ ເຂົ້າຫາ ເຂົ້າຫາ ແລ້ວບັນດານັກຂ່າວນີ້ໄປເບິ່ງ ຫາກະເປີດຫວ່າງໜຶ່ງນີ້ ກອງປະຊຸມດ້ານເສດຖະກິດເອີຣົບອາຊີ ເຫັນບໍ່? ບັນດາປະເທດອາຊີທັງຫຼາຍເມື່ອກ່ອນອອກຈາກຣັດເຊຍ ເພາະເຫັນຕົວເລກລົງທຶນຂອງຕາເວັນຕົກມາໃຫ້ຫຼາຍອີ່ຫຼີ. ບາງປະເທດນີ້ດຽວນີ້ເປັນລ້ານລ້ານແລ້ວ ມັນລົງໄປໃຫ້ຫັ້ນ ແຕ່ໄປເບິ່ງຄືນແລ້ວບໍ່ມີຫຍັງດີຂຶ້ນ ມີແຕ່ເຮືອນເຈົ້ານາຍຫັ້ນດີຂຶ້ນ ໃຫຍ່ຂຶ້ນ ລູກຫຼານຮັ່ງມີຂຶ້ນ ແຕ່ປະເທດຊາດປະຊາຊົນຍັງຄືເກົ່າ. ເປັນແນວນັ້ນເດ້. ອັນນີ້ມັນເຮັດໃຫ້ເຫັນຊັດເຈນແຫຼະ. ແລ້ວປະຊາຊົນເວົ້າໄດ້ຫຍັງ? ຜູ້ບໍ່ມີອຳນາດບໍ່ໄດ້ຫຍັງ ເວົ້າກໍບໍ່ໄດ້ ປາຍປືນຢູ່ນຳເຂົາ. ສະນັ້ນພາກັນມິດ ມິດເຮັດໃດກໍທຸກເນາະ ເວົ້າຫຍັງກໍບໍ່ໄດ້ເດ້. ເອົາໄປເອົາມາຈົນຣັດເຊຍບອກ ຈຶ່ງຄ່ອຍພາກັນຕື່ນ ດຽວນີ້ຕື່ນ. ໂອ້ ເວົ້າອື່ນໆນະ ແຖວອາຊີກາງນີ້ 70% ກິນນຳຣັດເຊຍ ແຕ່ເຊືອກມັນຈະໄປຮ່ວມມືກັບຕາເວັນຕົກ. ເບິ່ງແດ່ແຜ່ນດິນຕົວເອງ ຣັດເຊຍອ້ອມຢູ່ຫັ້ນ ໄປທາງໃດ? ແລ້ວບໍ່ເບິ່ງພູມສາດຂອງຕົວເອງວ່າຢູ່ໃສ ກະດອງກະແດງຂຶ້ນເນາະ. ບັດສຸດທ້າຍມາດຽວນີ້ໄປບໍ່ໄດ້. ຄັນໄປບໍ່ໄດ້ຈັ່ງໃດ? ຫຼາຍຄົນຍັງບອກວ່າ ປະເທດທີ່ແຍກອອກຈາກອະດີດສະຫະພາບໂຊວຽດ ເສດຖະກິດຂຶ້ນກັບຣັດເຊຍ 80% ແຕ່ພັດບໍ່ຢາກຮ່ວມມື ພັດຊິໄປຮ່ວມມືຕາເວັນຕົກກັບອາເມລິກາ. ມັນເວົ້າໃຫ້ເຈົ້າຜິດກັນ ມັນເວົ້າໃຫ້ເຈົ້າເຊື່ອ ມັນຊິໃຫ້ເງິນແສນລ້ານ ມັນໃຫ້ເງິນລ້ານລ້ານ. ບາດສຸດທ້າຍມາເຮັດໄປເຮັດໄປ ມັນກໍວ່າ ອັນນີ້ເຈົ້າໄປພົວພັນຣັດເຊຍບໍ່ໄດ້ ເຈົ້າຕ້ອງຕັດອອກ ອັນນີ້ເຈົ້າໄປພົວພັນຄັງຣັດເຊຍ ຕັດອອກ. ກໍພາກັນຕັດແຫຼະ ບັດນີ້ຊິໄດ້ເງິນແສນລ້ານເດ້. ຕັດ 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 ບັດຣັດເຊຍຕັດປຸດ ບັດນີ້ຄົນເຈົ້າກໍບໍ່ໃຫ້ມາເຮັດວຽກຢູ່ບ້ານຂ້ອຍ ຄັນຊິເຮັດແນວນີ້. ເອົ້າ ແຕ່ລະປະເທດບໍ່ໄດ້ໜ້ອຍເດ້ ເປັນ 3-4 ລ້ານພຸ້ນເດ້ ອັນເຂົ້າໄປເຮັດວຽກຢູ່ໃນຣັດເຊຍ. ຄັນຣັດເຊຍຕັດປຶບແນວນັ້ນ ມັນກໍໄດ້ສົ່ງຄົນຄືນລະບັດນີ້. ຄົນ 3-4 ລ້ານກັບຄືນປະເທດນະ ຊິເຮັດຫຍັງລະບັດນີ້? ໂຕເອງບໍ່ໄດ້ສ້າງຫຍັງໄວ້ນະ ພຽງແຕ່ເອົາເງິນມາເຮັດເຮືອນເຮັດຊານ ເຮັດໂຮງແຮມໃຫ້ລູກໃຫ້ຫຼານ. ບ່ອນໃດປະຊາຊົນອ່ອນແອ ແລ້ວກໍໄປຍຶດເອົາ ມາເປັນຂອງກູ ຂອງພວກກູ. ນີ້ ໃນທີ່ສຸດເປັນແນວໃດ? ເຈີສະພາບເສດຖະກິດບັດນີ້. ເອົ້າ ອຸຊເບກິສຖານ ທາງມິດອາເມລິກາກໍວ່າຊິມາສ້າງໂຮງງານປະລະມານູໃຫ້ ຣັດເຊຍກໍເຮັດເລີຍ ຄັນຢາກເຮັດນະເຮັດ. ແຕ່ສຸດທ້າຍມາດຽວນີ້ເປັນແນວໃດ? ໄດ້ມາເຊັນກັບຣັດເຊຍ ໃຫ້ຣັດເຊຍໄປຕັ້ງໃຫ້. ແມ່ນຕົວເລກມັນເວົ້າງາມ ເງິນມັນຊິໃຫ້ ແຕ່ບັດຊິເຮັດອັນໃດມາ ເພິ່ນວ່າມັນຕ້ອງມາລັກຊື້ຂອງຣັດເຊຍໄປໃຫ້ ແມ້ແຕ່ອູຣານມັນຍັງບໍ່ມີ. ຊຸມື້ນີ້ມັນກໍຍັງຊື້ເອົານຳຣັດເຊຍໄປໃຊ້ອາເມລິການະ. ແລ້ວມັນຊິເອົາຫຍັງມາເຮັດ? ມັນກໍເວົ້າຊື່ໆ ຕົວະເຈົ້າຊື່ໆ ໃຫ້ເຈົ້າຕັດຂາດກັບຣັດເຊຍ. ສຸດທ້າຍເປັນໄປບໍ່ໄດ້. ຕ່າງຈີນໃນບັດນີ້ນະ ຈີນນີ້ຮູ້ວ່າຄັນບໍ່ມີຣັດເຊຍນີ້ຖືກພັງຄືກັນ ບໍ່ວ່າທາງດ້ານໃດແຫຼະ. ສະນັ້ນຈີນນີ້ຈຶ່ງຮ່ວມມືຣັດເຊຍ ບໍ່ແມ່ນຮ່ວມລ້າໆເດ້ ຮອບດ້ານເລີຍ ທຸກດ້ານ ບໍ່ເອົາແຕ່ດ້ານລົບ. ປາບການສໍ້ໂກງກໍປາບນຳກັນ ເຮັດຄືກັນ. ອັນນີ້ ຜູ້ໃດກໍຕາມນະທີ່ເຂົ້າໄປແລ້ວກິນເງິນຫັ້ນນະ ຂອງພັກ ຂອງລັດ ຂອງຫຼວງຫຍັງຕ່າງໆ ຈັບໂລດ. ຈີນນີ້ໂທດປະຫານເດ້ເນາະ ບໍ່ແມ່ນວ່າຈັບແລ້ວຊິໄປຍ້າຍຕັ່ງນັ່ງ ໄປນັ່ງເບາະນວມ ບໍ່ໄດ້. ເຫັນບໍ່ ປະກາດອອກມາ ຈັກອະດີດກົມການເມືອງ ຈັກອະດີດການນຳຂັ້ນສູງ ກະຊວງປ້ອງກັນປະເທດຫຍັງຕ່າງໆ ຖືກຈັບມາຕັດສິນປະຫານ. ປະທານາທິບໍດີ ສີຈິ້ນຜິງ ຈົນບອກ ໃນໂລກນີ້ນີ້ນະ ບໍ່ມີປະເທດໃດເຮັດຕາມກົດໝາຍ ແລະ ມີຄວາມເປັນທຳ ມີປະຊາທິປະໄຕ ຄືກັບສະຕາລິນ. ເປັນແນວນັ້ນ ເພ ພາະວ່າສິ່ງທີ່ປະທານາທິບໍດີ ສີຈິ້ນຜິງ ນຳພາປະເທດຈີນເຮັດຢູ່ຄູ່ມື້ ແມ່ນທິດສະດີຂອງສະຕາລິນເບິດ, ກຳຈັດຜູ້ໃດມັນບໍ່ດີ. ແຕ່ວ່ານາຍທຶນບອກວ່າ ອັນນັ້ນບໍ່ມີປະຊາທິປະໄຕ, ອັນນັ້ນຄືຜະເດັດການ. ມັນຫົວໃຜຜະເດັດການດຽວນີ້? ຝ່າຍຕາເວັນຕົກຫັ້ນແຫຼະຜະເດັດການທັງໝົດ. ເພາະວ່າໃນລະບຽບທີ່ເຂົາຂຽນຂອງກົດບັດສາກົນ ເຂົາບໍ່ປະຕິບັດຈັກຢ່າງ. ເຂົາຢາກຂ້າໃຜກໍຂ້າ, ຢາກຕີໃຜກໍຕີ. ເຫັນບໍ່? ເບິ່ງງ່າຍໆນະ, ອິດສະຣາແອນໄປຖະຫຼົ່ມປາແລັສຕິນ, ບໍ່ມີໃຜເວົ້າຫຍັງ, ງຽບ. ແຕ່ວ່າອີຣານໄປຖະຫຼົ່ມອິດສະຣາແອນ ເພິ່ນເວົ້າໃຊ້ອາວຸດຮ້າຍແຮງຈັ່ງຊັ້ນຈັ່ງຊີ້. ບັດສະຫະປະຊາຊາດກໍເປັນແນວໃດ? ຍໍມືເປັນແຖວ. ອັນນີ້ເຫັນແລ້ວບໍ່? ມັນບໍ່ມີຄວາມຍຸຕິທຳ. ເບິ່ງໄປເບິ່ງມາແລ້ວ ສະຫະປະຊາຊາດແມ່ນເຮັດເພື່ອອາເມລິກາ ແລະ ຊາດຕາເວັນຕົກ. ຜູ້ໃດບໍ່ເຮັດຕາມມັນກໍຄວ່ຳບາດ, ເງິນບັນຊີເທົ່າໃດມັນກໍຕັດຖິ້ມໝົດແລ້ວ, ບໍ່ໄດ້ໃຊ້. ສະນັ້ນຕ້ອງໄດ້ເຮັດຕາມມັນບາດນີ້. ມັນເອົາໂຕນີ້ແຫຼະມາເປັນຫຼັກ. ແຕ່ວ່າດຽວນີ້ລະບົບຂອງມັນຫັ້ນເກືອບເຄິ່ງໜຶ່ງຫາຍແລ້ວ. ບັດນັກຂ່າວໄປຖາມຢູ່ໃນກອງປະຊຸມວ່າ ເປັນຫຍັງຣັດເຊຍຈຶ່ງບໍ່ຢາກໃຊ້ເງິນໂດລາ, ຢາກເອົາອັນອື່ນນະ? ປະທານາທິບໍດີປູຕິນກໍບອກ ບໍ່ແມ່ນຂ້ອຍບໍ່ຢາກໃຊ້, ພວກເຈົ້າຫັ້ນບໍ່ໃຫ້ຂ້ອຍໃຊ້. ແລ້ວພວກເຈົ້າເປັນນັກຂ່າວແນວໃດ ບໍ່ໄດ້ເບິ່ງຫວາ? ປານນັ້ນຂ່າວລະດັບໂລກຕັ້ງຄຳຖາມຕາຍໆແນວນີ້ມາ. ເຈົ້າເບິ່ງແມ້ມາດຕະການຄວ່ຳບາດ, ເງິນກໍຍຶດຂອງຂ້ອຍ, ອາຍັດຂອງຂ້ອຍ. ກໍສະແດງວ່າພວກເຈົ້າບໍ່ໃຫ້ຂ້ອຍໃຊ້. ຄັນບໍ່ໃຫ້ຂ້ອຍໃຊ້ ຂ້ອຍກໍໃຊ້ໂຕອື່ນ. ເປັນແນວນັ້ນ ເຫັນບໍ່? ສະນັ້ນແລ້ວ ມາຮອດມື້ນີ້ ເປັນຫຍັງຣັດເຊຍຈຶ່ງເຮັດດົນ? ບໍ່ແມ່ນວ່າຣັດເຊຍບໍ່ຢາກ ຢາກເຮັດດົນເດ້, ແຕ່ວ່າສະພາບການມັນບັງຄັບ. ຄັນບັງຄັບແລ້ວແນວໃດ ຂ້ອຍຕ້ອງຈຶ້ງຢູ່ນີ້, ບໍ່ຕ້ອງເອົາຊະນະ. ດຽວນີ້ຫຼາຍປະເທດເນາະ, ກະໂຕປະທານາທິບໍດີປູຕິນເອງກໍຍັງເວົ້າ, ສະຕາລິນມີຄວາມຜິດບ່ອນໃດ? ບ່ອນວ່າຟ້າວເຮັດ ແລະ ເອົາໄຊຊະນະມາໄວ້ໄວໂພດ, ບໍ່ທັນໄດ້ກຳຈັດກົກເຫງົ້າມັນ. ສະນັ້ນຊຸດນີ້ເຮົາຕ້ອງເຮັດໃຫ້ມັນເຖິງຖອງ, ບໍ່ຕ້ອງເຊົາ, ບໍ່ຕ້ອງອ່ອນຂໍ້, ບໍ່ຕ້ອງຍໍເຈລະຈາ. ເພາະມັນເຮັດມານີ້ນະ ນັບແຕ່ປີ 2022 ມານີ້, ສະເພາະໃນເວລາເປີດເສິກນີ້ເດ້. ສິ່ງທີ່ມັນເວົ້າວ່າຢາກເຈລະຈາ, ຣັດເຊຍກໍໃຫ້ເວລາເຈລະຈາ. ມັນກໍກຽມຄະນະເຈລະຈາມາຄັກແນ່, ແຕ່ເບື້ອງນັ້ນມັນບຶ້ມ. ເຫັນບໍ່? ຣັດເຊຍວ່າ ເອີ ຄັນຊັ້ນກໍຢຸດເຈລະຈາ, ຕີໂລດ. ບາດອາເມລິກາວ່າ ບໍ່ແມ່ນ, ອັນນັ້ນຄົນນອກ, ພວກກໍ່ການຮ້າຍ, ພວກຫຍັງ. ເອີ ຄັນກໍ່ການຮ້າຍ ຂ້ອຍກໍຊິປາບ. ບັດປາບໄປວ່າບໍ່ໄດ້, ມັນບໍ່ມີຄວາມຍຸຕິທຳແນວນີ້. ເຫັນບໍ່? ອັນນີ້ແຫຼະແມ່ນທາດແທ້ຂອງຊາດຕາເວັນຕົກ. ດຽວນີ້ເປັນຫຍັງເຂົາຜິດກັນເອງ? ກໍຍ້ອນວ່າເສດຖະກິດເຂົາມັນບໍ່ຈະເລີນ. ເຢຍລະມັນຂຽນວ່າ 0.1 ແຕ່ເງິນເຟີ້ 5-6 ເປີເຊັນເນາະ, ແລ້ວມັນຊິຢູ່ໄດ້? ຢູ່ບໍ່ໄດ້. ແຕ່ວ່າເປັນຫຍັງເຂົາຢູ່ ເຂົາແຂງຄໍຢູ່ຫັ້ນ? ກໍຍ້ອນວ່າຖືກຄົນທີ່ມີອຳນາດບັງຄັບ, ຄັນມຶງເຮັດແນວນີ້ ຕະກູນມຶງ ກູລ້າງໂຄດເລີຍ. ຈຳເປັນແລ້ວບັດນີ້ ບໍ່ຢາກຕາຍ. ເປັນແນວນັ້ນ. ອັນນີ້ແຫຼະເຮົາຈຶ່ງວ່າ ເຮັດຫຍັງກໍເຮັດ, ມັນຕ້ອງວາງແຜນພາຍໃນ, ເຮັດເອງ ທາງດ້ານເສດຖະກິດ, ທາງດ້ານການທະຫານ, ທາງດ້ານການເມືອງ. ເຮົາຊິໄປແບບຮູບໃດ? ຄັນເຮົາເຮັດການເມືອງແບບຂີ້ຢ້ານ ໄປນຳເຂົາ ກໍແນ່ນອນຖືກບີບ. ເສດຖະກິດເດ ກໍໄປນຳເຂົາ, ຖືກເຂົາບັງຄັບບັນຊາ. ຄັນໂຕເອງເຮັດຟື້ນໆໆໆ ໃກ້ຊິເຂັ້ມແຂງ ມັນກໍບອກວ່າ ອັນນັ້ນຜິດລະບຽບສາກົນ, ບໍ່ໃຫ້ເຮັດ. ເປັນແນວໃດລະ? ມີເອກະສານຫຼາຍສະບັບສຳລັບເກົາຫຼີເໜືອ ທີ່ເຂົາຂຽນວ່າເຮັດຜິດນັ້ນຜິດນີ້, ລະເມີດມາດຕະການນັ້ນ, ຄວ່ຳບາດຈັ່ງຊັ້ນຈັ່ງຊີ້. ເກົາຫຼີເໜືອບອກວ່າ ກູບໍ່ໄດ້ເຫັນ, ອັນນັ້ນຄືເຈ້ຍເຊັດຂີ້ຊື່ໆ, ກູບໍ່ເຫັນ, ຢ່າຫົວມັນ. ກູເຮັດເພື່ອປະຊາຊົນກູ, ເພື່ອບ້ານກູ, ກູເຮັດ, ແລ້ວກູຈະໄປຟັງຫົວມຶງເຮັດຫຍັງ? ພົນລະເຮືອນເຮີ້ຍ. ຈຶ່ງສ້າງອາວຸດ, ສ້າງຈົນເຂັ້ມແຂງ, ຈົນຍິ່ງໃຫຍ່ເນາະ. ອາເມລິກາມີບໍ່ອາວຸດຍິງ 5-6,000 ກິໂລ? ໄດ້ແຕ່ເວົ້າຊື່ໆ. ຄັນ 5-6,000 ກິໂລມັນມີນະ, ມັນຂຶ້ນດາວທຽມຄູ່ມື້ແລ້ວ, ມັນບໍ່ໄປອາໄສຣັດເຊຍດອກ. ອັນນັ້ນ ດຽວນີ້ເຂົາປ່ວນໄປໝົດແລ້ວຢູ່ອາເມລິກາ ບໍ່ແມ່ນວ່າຢູ່ສະຫງົບເດ້. ຈັກອີ່ຫຍັງອີ່ຫຍັງຂຶ້ນລາຄາເປັນແຖວ. ເພາະເປັນຫຍັງດຽວນີ້ ໜີ້ຂອງອາເມລິກາດຽວນີ້ນີ້ 39 ລ້ານລ້ານ ມັນເປັນຕົວເລກທີ່ເອີ້ນວ່າປະເທດທີ່ທຸກຍາກທີ່ສຸດແລ້ວໃນໂລກ. ໜີ້ເດ້ ອັນນີ້ຍັງບໍ່ໄດ້ໄລ່ອັນພາຍໃນເດ້ ອັນນີ້ໄລ່ສະເພາະອັນໜີ້ທາງນອກເດ້. ສະນັ້ນອາເມລິກາເປັນຫຍັງຈຶ່ງຢາກເຮັດສົງຄາມ ກໍຍ້ອນວ່າຢາກລົບລ້າງໜີ້ ເພາະສົງຄາມໂລກຄັ້ງທີສອງມັນລົບມາໄດ້ແລ້ວ ລົບໜີ້ເທົ່າສູນແລ້ວ. ເປັນຫຍັງຈຶ່ງໃຫ້ເງິນເຟີ້? ອັນນີ້ນີ້ຈະເປັນຈຸດໜຶ່ງອີກ. ພວກນີ້ມັນເອີ້ນວ່າມັນກວມໂລກແລ້ວເນາະ. ສະນັ້ນມັນບອກວ່າ ກູຢືມໜີ້ມາຫຼາຍໆນີ້ນະ ຄັນເງິນເຟີ້ໜີ້ມັນກໍຫຼຸດລົງ. ໃນເມື່ອຢືມໜີ້ມາແລ້ວ ມັນກໍເອົາໄປຊື້ອັນອື່ນໄວ້ ຊື້ຂອງມີຄ່າໄວ້ ເປັນໂລຫະໄວ້. ຍົກໂລຫະນີ້ລາຄາມັນຂຶ້ນ ຂຶ້ນຈົນວ່າຊຳລະໜີ້ໄດ້ ເຫັນບໍ່? ບັດນີ້ເງິນກໍເຟີ້. ແຕ່ກີ້ເຈົ້າມີສົມມຸດວ່າ 1000 ເຈົ້າຊື້ລົດໄດ້ ມາມື້ນີ້ 1000 ຊື້ເຂົ້າຈີ່ໄດ້. ສະນັ້ນເງິນທີ່ເຈົ້າໄປຢືມຫັ້ນນະ 10 ພັນ ແຕ່ກີ້ແມ່ນແລ້ວເຈົ້າຊື້ລົດໄດ້ 10 ຄັນ ແຕ່ມາມື້ນີ້ເຈົ້າໄປຊື້ເຂົ້າຈີ່ໄດ້ແຕ່ 10 ກ້ອນ. ໜີ້ມັນກໍສະບາຍ ມັນກໍສ່ຳລົບໜີ້ມັນ ເຫັນບໍ່? ສະນັ້ນທຸກປະເທດເລີຍພາກັນເອົາທິດສະດີນີ້ໄປໃຊ້. ໃນເມື່ອຄົນຕົວເອງຢືມເງິນໄດ້ຫຼາຍເດ້ ກໍພະຍາຍາມເຮັດເງິນເຟີ້ ເພື່ອຫຍັງ? ເພື່ອໃຫ້ເຂົາລົດຄ່າເງິນຂຶ້ນ ແຕ່ວ່າຕົວເລກທີ່ເຊັນກັນມັນຍັງເປັນເງິນສະກຸນນັ້ນຢູ່ ໄປຊື້ສະກຸນອື່ນໄວ້ ບັດມາແຕກຄືນຈາກ ແຕກໄດ້ ຕົວຢ່າງເນາະ ຄັນເປັນເງິນກີບກໍຈາກ 25 ດຽວນີ້ມາເປັນ 600 ລື່ນບໍ່? 30 ເທົ່າ. ສະນັ້ນເງິນທີ່ເຂົາກູ້ຢືມມາ ສົມມຸດວ່າ 100 ຕື້ ມາຫານ 30 ມັນກໍບໍ່ຮອດແລ້ວບາດນີ້ ຕົວເລກກໍຫຼຸດລົງ. ເມື່ອເອົາເງິນຕາໄປແຕກມາໃຊ້ໜີ້ ສະບາຍ ນອນຢູ່ນັ່ງກິນບາດນີ້. ທຸກປະເທດມັນເຮັດແນວນັ້ນເບິດ. ແລ້ວອາເມລິກາເວົ້າບໍ່? ບໍ່ເວົ້າ ເພາະວ່າມັນບອກວ່າ ອັນນີ້ຄືການຂ້ອຍສອນໃຫ້ເຈົ້າທຳລາຍຕົວເອງ. ມັນບໍ່ສອນໃຫ້ເຈົ້າວ່າ ຄືສະໄໝສະຕາລິນ ເຮັດວຽກໄປ ເຮັດວຽກໄປ ເສດຖະກິດດີຂຶ້ນ ສິນຄ້າຫຼຸດລົງລາຄາ ເຫັນບໍ່? ຊີ້ນຈາກ 5 ຣູບ 6 ຣູບ ລົງມາຢູ່ 2.5 ລົງມາຢູ່ 1.9. ອ້າວ ເງິນເດືອນສ່ຳເກົ່າ ມັນກໍຊີວິດການເປັນຢູ່ກໍດີຂຶ້ນບາດນີ້. ອັນນັ້ນເຂົາເອີ້ນວ່າສ້າງສັງຄົມນິຍົມ ເຮັດແນວໃດກໍຕາມ ໃຫ້ສິນຄ້າຫຼຸດລົງໃນເມື່ອເສດຖະກິດຂະຫຍາຍຕົວ. ແຕ່ທຶນນິຍົມມັນບໍ່ເວົ້ານັ້ນ. ເສດຖະກິດຂະຫຍາຍຕົວກໍຄືສ້າງສິ່ງຟຸມເຟືອຍຂຶ້ນ, ສ້າງສິ່ງມຶນເມົາໃຫ້, ປັ່ນຫົວຄົນໃຫ້ມຶນເມົາຢູ່, ສ້າງຄວາມຂັດແຍ່ງພາຍໃນສັງຄົມເນາະ. ດຽວນີ້ຂ້າພະເຈົ້ານີ້ນະ ຍິນອັນພວກທີ່ເວົ້າພາສາຣັດເຊຍນີ້ ຢາກໃຫ້ທ້ອນໂຮມກັນຄືນ, ຢາກໃຫ້ເຮັດລະບົບນັ້ນ. ກໍແນ່ນອນ ເຂົາວ່າເມື່ອກ່ອນແມ່ນບໍ່ມີຄົນລວຍ, ແຕ່ຢູ່ເຢັນເປັນສຸກ, ຢູ່ແບບມີຄວາມສຸກ, ຢູ່ແບບມີສັນຕິພາບ, ຢູ່ແບບບໍ່ຢ້ານ. ຄຳວ່າໂຈນຍັງບໍ່ມີເລີຍນະ ສະໄໝນັ້ນ. ເພາະບໍ່ມີໃຜປຸ້ນໃຜຈີ້ຫຍັງ, ກາຍວ່າພວກກໍ່ການຮ້າຍນີ້ເປັນຄຳສັບໃໝ່ສຳລັບເຂົາ. ແຕ່ກີ້ເຂົາບໍ່ເຄີຍໄດ້ຍິນ, ໄດ້ຍິນແທ້ໆກໍມີແຕ່ຂີ້ລັກເທົ່ານັ້ນ. ແຕ່ວ່າດຽວນີ້ສັບໃໝ່ໆເກີດຂຶ້ນເປັນພັນໆສັບພຸ້ນ ສຳລັບພວກທີ່ເຮັດບໍ່ດີເນາະ. ສະໄໝແຕ່ກີ້ເຂົາບໍ່ໄດ້ມີ. ປະຊາຊົນເກືອບ 70% ຢາກເຂົ້າລະບົບເດີມ ເຫັນບໍ່? ເພາະເຂົາຢູ່ເຢັນເປັນສຸກ, ຕ່າງແຕ່ວ່າ ບໍ່ມີຄົນລວຍ ບໍ່ມີຄົນທຸກ ກໍບໍ່ມີແທ້. ແຕ່ວ່າເງິນເດືອນເຂົາພັດພໍຢູ່ພໍກິນ, ສັງຄົມມັນກໍບໍ່ວຸ່ນວາຍ, ຜູ້ໃດກໍເຮັດໜ້າທີ່ພໍໃຜພໍມັນ ຕາມໜ້າທີ່ໄດ້ຮັບມອບໝາຍ. ເປັນແນວນັ້ນ. ສະນັ້ນດຽວນີ້ນີ້ນະ ອາເມລິກາປະລາໄຊຢູ່ອີຣານນີ້ນະ ເບິ່ງມັນຊິປ່ວນໂລກອີກ, ໂດຍສະເພາະເຂດອາຊຽນເຮົານີ້ແຫຼະ. ເຂົ້າອາຊີກໍບໍ່ໄດ້ເລີຍເດ້, ອາຊີກາງ ຖືກຣັດເຊຍຄຸມແລ້ວດຽວນີ້. ອີກຢ່າງມັນຊິບິນໄປຫາ ມັນກໍບິນໄປຜ່ານດິນຣັດເຊຍ ຜ່ານດິນຈີນ, ຈີນບໍ່ອະນຸຍາດກໍບໍ່ໄດ້ເຂົ້າອີກ. ແຕ່ສະເພາະດິນຣັດເຊຍນີ້ມັນຕ້ອງໄດ້ໂຄ້ງຢູ່ແລ້ວ, ມີແຕ່ເບື້ອງຈີນເບື້ອງດຽວທີ່ມັນເຂົ້າໄດ້ ຫຼືບໍ່ກໍຜ່ານອິນເດຍ ຜ່ານຫຍັງນີ້ໄປ ປາກິສຖານໄປ. ເປັນແນວນັ້ນ. ສະນັ້ນ ຣັດເຊຍຈຶ່ງສ້າງພັນທະມິດຂຶ້ນ ໜຶ່ງ ອີຣານ. ແຕ່ກ່ອນອີຣານນີ້ກໍບໍ່ມີຫຍັງ ບໍ່ເຂັ້ມແຂງ. ທາງດ້ານການທະຫານ ເຫັນບໍ່? ແຕ່ມາມື້ນີ້ອີຣານປະກາດເລີຍ ເຊີນພໍ່ເຊີນແມ່ອາເມລິກາມັນມາໂລດ ໃຫ້ມັນປຸກປູ່ຍ່າຕາທວດ ປຸກວິນຍານມາໂລດ ບໍ່ໄດ້ຢ້ານ. ເສດຖະກິດມຶງມີຢູ່ໃສ ກູຊິທຳລາຍໃຫ້ລຽບ. ນີ້ອີຣານປະກາດ. ບາດນີ້ເຂົາກໍເວົ້າແລ້ວ ບາດນີ້ຖິ້ມໃສ່ຣັດເຊຍ ວ່າຣັດເຊຍສົ່ງອາວຸດຮ້າຍແຮງຫຍັງຕ່າງໆໃຫ້. ຣັດເຊຍບໍ່ຖ້າສົ່ງດອກ ເຂົາເຮັດໄດ້ເອງ. ຊິໄປສົ່ງແນວໃດ? ຣັດເຊຍເອງກໍຍັງປາບເຂົາຢູ່ໃນອັນອຸກຣາຍນາຫັ້ນແຫຼະ. ເບິດອັນເວົ້າລະບາດນີ້ ເກົາຫຼີເໜືອສົ່ງໃຫ້. ເອົ້າ ຄັນສົ່ງເຈົ້າກໍຈັບອັນພະຍານໃຫ້ມັນໄດ້ຕິ. ອັນນີ້ບໍ່ມີພະຍານ ບໍ່ມີຫຍັງໝົດ ກ່າວຫາແບບເສີຍໆ ແຕ່ວ່າຜູ້ຟັງຫັ້ນນະ ກໍເຊື່ອແບບອັນ ຄັນຊິເວົ້າເຊື່ອງົມງວາຍຫັ້ນນະ ບໍ່ມີຫຍັງມາພິສູດ. ເປັນແນວນັ້ນ ມາຮອດມື້ນີ້ເວົ້າໄດ້ເລີຍວ່າ ອາເມລິກາຍອມແລ້ວ ປະລາໄຊແລ້ວ ຢູ່ໃນອີຣານ ປະລາໄຊແລ້ວ. ເພາະອາເມລິກາທະຫານຫັ້ນນະ ກໍບໍ່ຢາກໄປຮົບ ບໍ່ຢາກໄປຕາຍ. ມັນເຄີຍກິນເງິນສີ່ຫ້າໝື່ນຫຼຽນ ມັນກໍບໍ່ຢາກໄປແລ້ວເນາະ ໄປຫຍັງ ໄປຕາຍ. ກໍມີແຕ່ພວກຮັບຈ້າງ ຮັບຈ້າງ 2000 3000 ຫັ້ນແຫຼະ ພວກເຮັດໝາຫັ້ນ. ເປັນແນວນັ້ນ ຫຼາຍຄົນໄປກໍບໍ່ໄດ້ເງິນດຽວນີ້ ຖືກຕົ້ມຖືກຕົວະກັນຕະພຶດຕະພື ແຕ່ຜູ້ມັນຖືເງິນຫັ້ນແຫຼະມັນລວຍ. ໂອ້ຍ ໄປຕາຍແລ້ວກໍແລ້ວ ມັນຖິ້ມເລີຍ ມັນກໍວ່າໂຕນໜີ. ສະນັ້ນ ການທີ່ວ່າຈະເຮັດສົງຄາມຊະນະຣັດເຊຍນະ ບໍ່ມີດອກ. ແຕ່ຍຸກກ່ອນ ຂະໜາດວ່າການສື່ສານມັນຍັງບໍ່ທົ່ວເຖິງແບບນີ້. ດຽວນີ້ແຮ່ງບໍ່ເວົ້າ ດຽວນີ້ອີຣານຍັງປະກາດອີກ ສະຖານີດາວທຽມຂອງອີລອນ ມັສ ທີ່ເຮັດວຽກຢູ່ແຖວນັ້ນ ຈະຖືກທຳລາຍເບິດ. ເອົ້າ ເພາະດາວທຽມອີລອນ ມັສ ນີ້ສົ່ງຂໍ້ມູນຫຍັງຕ່າງໆໃຫ້ອ້ອມຂ້າງແຖວນັ້ນແຫຼະ ທຳລາຍຈຸດນັ້ນຈຸດນີ້ໄດ້ກໍຍ້ອນດາວທຽມເນີ້ຍ. ສະນັ້ນອີຣານບອກວ່າ ລູກອັນດາວທຽມດວງໃດກໍຢ່າ ໂຄຈອນຢູ່ໃນເຂດນັ້ນ ຖືວ່າຈະຖືກທຳລາຍ. ເອົາເລີຍເດ້ບາດນີ້ ຈັກໜ້ອຍມັນກໍເຊົາເອງເນາະ ເພາະວ່າອີລອນ ມັສ ກໍລຸກທຶນແທ້ນະນີ້ ຄັນລັດຖະບານອາເມລິກາບໍ່ຈ່າຍເງິນໃຫ້. ເປັນແນວນັ້ນເດ້ ສົ່ງຂຶ້ນຫວ່າງຢ່ານີ້ ສົ່ງດາວທຽມທາງດ້ານການທະຫານ ການຫຍັງຕ່າງໆຂອງອາເມລິກາ ບໍ່ຂຶ້ນອີກລະ ຍິງອອກຖານບໍ່ໄດ້. ມາເບິ່ງແລ້ວມັນສ່ຳກັບຈູດບັ້ງໂພະ ຈີດໆໆໆ ແລ້ວກໍແລ້ວ ບໍ່ຂຶ້ນເນາະ. ບັດຣັດເຊຍນີ້ສົ່ງນີ້ຂຶ້ນຮອດຕະຫຼອດເລີຍ ບໍ່ມີຫຍັງຜິດພາດ. ນີ້ແຫຼະເຂົາຈຶ່ງເອີ້ນວ່າ ເທັກໂນໂລຊີມັນຄົນລະຊັ້ນກັນ. ການຮ່ວມມືຣັດເຊຍຈີນນີ້ ຈີນກໍສົ່ງຕະຫຼອດ. ດຽວນີ້ເທັກໂນໂລຊີຂອງຈີນເໜືອອາເມລິກາອີກຫຼາຍທົບ. ຄັນເຂົາເໜືອແລ້ວ ເພິ່ນວ່າເຂົາໄປກັອບປີ້. ຄັນກັອບປີ້ນະ ເຂົາບໍ່ເໜືອຫັ້ນດອກ. ອັນນີ້ເຂົາກໍເຮັດເອງ. ໃນເມື່ອຕົວແບບມັນມີ ຂ້ອຍກໍເບິ່ງ ຂ້ອຍກໍດັດແປງໜ້ອຍໜຶ່ງ ແຕ່ວ່າຂ້ອຍພັດທະນາເຂົາຕື່ມອີກ. ແນ່ນອນ ຄວາມໄວມັນກໍເໜືອກວ່າກັນ. ເຫັນບໍ່? ແຕ່ວ່າອາເມລິກາມັນຍັງລະບົບເກົ່າຢູ່ ມັນບໍ່ເປັນອັນລະບົບຄວນຕຳລະ ມັນຍັງເປັນດິຈິຕອນຢູ່ ຍັງລ້າສະໄໝຢູ່. ແຕ່ວ່າຄົນອາເມລິກາມັນບໍ່ຮູ້ຊື່ ມັນບໍ່ເຫັນໂລກ ເວົ້າຊັ້ນຊະ ມັນເຫັນແຕ່ຕົວມັນເອງຫັ້ນ ມັນລະຄິດວ່າມັນຍິ່ງໃຫຍ່ ຄິດວ່າມັນນີ້ຈະເລີນພັດທະນາ. ຫຼາຍຄົນເຂົ້າໄປປະເທດຈີນນີ້ນະ ຄົນອາເມລິກາຍັງວ່າບໍ່ນຶກເລີຍວ່າຈີນເປັນແນວນັ້ນ. ຈີນນັ້ນເປັນທັນສະໄໝມາແຕ່ດົນແລ້ວ 300-400 ປີຫຼັງພຸ້ນແລ້ວ ຈະເລີນ. ແຕ່ວ່າພວກຕາເວັນຕົກນີ້ແຫຼະ ເຂົ້າໄປທຳລາຍດ້ວຍຮູບການເອົາຢາເສບຕິດເຂົ້າໄປ ເບື່ອເມົາ. ອິນເດຍຄືກັນ ແຕ່ກີ້ນະ ເສດຖະກິດໂລກນີ້ນະ ມີອິນເດຍ ມີຈີນ ທີ່ວ່າເຂັ້ມແຂງທີ່ສຸດ. ແຕ່ມາມື້ໜຶ່ງ ຊາດຕາເວັນຕົກມັນເຂົ້າໄປປຶບ ມັນປຸ້ນ ແລ້ວກໍເບື່ອເມົາຊາວໜຸ່ມ ໄປນຳເຂົາ. ມັນໄປຈັບເອົາພວກບັນດາຫົວໜ້າທັງຫຼາຍທີ່ເປັນອັນນັ້ນ ເອົາເງິນໃຫ້ ສູຕ້ອງເຮັດອັນນີ້ ອັນນີ້ ອັນນີ້ ສ້າງຂ່າວຂຶ້ນໃຫ້ເຂົາຜິດກັນ ໃຫ້ເຂົາແກ່ງແຍ່ງກັນທາງດ້ານຖານະ ຕຳແໜ່ງ. ມັນກໍເລີຍເກີດບັນຫາຂຶ້ນຢູ່ໃນສັງຄົມເນາະ. ສຸດທ້າຍມາຮອດມື້ນີ້ ຈີນຖືວ່າຍຶດຄອງໄດ້ເໝືອນເດີມອີກ. ຢູ່ລ້ຳໜ້າ ຢູ່ໃນເສດຖະກິດທີ່ວ່າລ້ຳກວ່າໝູ່ອີກເນາະ, ລ້ຳໜ້າກວ່າໝູ່ອີກ, ຂະຫຍາຍຕົວກວ່າໝູ່ອີກ. ແຕ່ມື້ໃດຫາກຄົນໃນຊາດຫາກເລີ່ມວຸ່ນວາຍ ແລ້ວກະເລີ່ມຟັງຄວາມອາເມລິກາ ກະແມ່ນເຊັດອີກ. ອັນນີ້ເດ້ ຫຼາຍຄົນກໍວ່າຈີນນີ້ໃຊ້ຜະເດັດການ. ແມ່ນ ຜະເດັດການກົດໝາຍ, ກົດໝາຍຂຽນແນວນັ້ນກໍຕ້ອງເຮັດແນວນັ້ນ, ມັນບໍ່ແມ່ນຜະເດັດການ, ປະຕິບັດຕາມກົດໝາຍ. ຄຳວ່າຜະເດັດການມັນຄືຜູ້ທີ່ມີອຳນາດຜູ້ດຽວຫັ້ນແຫຼະ ຜະເດັດການ. ໄປໃສກໍກາບຕີນເຂົາ ເລຍຕີນເຂົາໄປ, ອັນນັ້ນຄືຜະເດັດການ. ຜູ້ທີ່ຖືກເລືອກມາຈາກປະຊາຊົນນີ້ນະ ຂຶ້ນເປັນຜູ້ນຳ ບໍ່ມີຜະເດັດການ, ນອກຈາກວ່າຜູ້ນັ້ນຫັ້ນເຮັດເພື່ອຕົວເອງ ແລະ ຄອບຄົວ. ຄັນຜູ້ໃດເຮັດເພື່ອປະເທດຊາດ ແລະ ບ້ານເມືອງນີ້ນະ ເຂົາບໍ່ເອີ້ນຜະເດັດການຈັກນີ້, ຜູ້ນັ້ນຜູ້ຈະເຮັດຕາມກົດໝາຍເນາະ. ເວົ້າຊື່ໆ ສະໄໝອັນໂຊວຽດນະ ຜູ້ທີ່ເລີ່ມສ້າງທຳອິດກໍຄືສະຕາລິນ ສ້າງໂຄງການຂຶ້ນມາເນາະ ອຸດສາຫະກຳກັບໄຟຟ້າ ບໍ່ ແຜນການຂອງເລນິນວາງໄວ້ ເອົາຕົວນັ້ນມາເຮັດ. ຈາກປະເທດທີ່ມີອຸດສາຫະກຳ 0% ກ້າວຂຶ້ນມາຈົນເປັນອັນດັບສອງຂອງໂລກ. ບໍ່ໃຫ້ມັນຕື່ນໄປໃສ ພວກທຶນນິຍົມ ເຫັນບໍ່? ຄັນໃນເມື່ອເປັນແນວນັ້ນ ເຮັດໄດ້ບາດນີ້ ເບື້ອງນີ້ສ້າງອຸດສາຫະກຳໄດ້ ກໍຖືວ່າເຂົາຈະເລີນ ເຂົາເຂັ້ມແຂງ, ແຕ່ວ່າທາງດ້ານການທະຫານມັນຍັງບໍ່ເຂັ້ມແຂງ ບໍ່ປານໃດ. ເຂົາກໍເລີຍວ່າ ເອົ້າ ກອງທັບເຂັ້ມແຂງນີ້ຕ້ອງໄປຕີ ຕີຍຶດເອົາ ແບ່ງເຂດກັນ ແບ່ງດິນແດນກັນໄວ້ແລ້ວ. ເຂດຊີບີເຣຍແມ່ນໃຜເອົາ, ເຂດພາກກາງຂອງຣັດເຊຍໃຜເອົາ, ຕາເວັນອອກໃຜເອົາ, ມົສກູເຂດນີ້ໃຜເອົາ, ເຂດເບລາຣຸສໃຜເອົາ, ເຂົາວາງກັນໄວ້ເບິດແຫຼະ. ຕ່າງແຕ່ວ່າຖືກນ້ຳໃຈຮັກຊາດປະປາມ ຕີຈົນຈຳແບ່ງໆ ແຕ່ວ່າບໍ່ເອົາເບິດ, ຢຸດກ່ອນ, ມັນກໍເລີຍບໍ່ເບິດ, ມັນກໍສ້າງໃໝ່ມາ, ສ້າງຮູບການໃໝ່ມາ ທີ່ມີແຜນແນບນຽນກວ່າເກົ່າ, ເຫັນບໍ່? ແນບນຽນກວ່າເກົ່າດຽວນີ້. ຄັນເຮົາບໍ່ເບິ່ງດີໆ ບໍ່ເຫັນ. ອັນນີ້ ສະນັ້ນແຫຼະ ມາຮອດມື້ນີ້ນີ້ ແຜນທັງໝົດທີ່ອາເມລິກາກັບຊາດຕາເວັນຕົກເວົ້າ ວາງໄວ້ ພັງແລ້ວ ພັງແລ້ວ. ດຽວນີ້ພະຍາຍາມຍຸແຍ່ຈີນ, ດຽວນີ້ພະຍາຍາມໃຫ້ຄົນພາຍໃນຈີນຜິດກັນເອງ. ຊຶ່ງການປາບປາມພວກທີ່ນອກກົດໝາຍນີ້ກໍຖືວ່າເຮັດໜັກຈີນເລີຍ, ເພາະຄັນພວກນີ້ຍັງຢູ່ແນ່ນອນປັ່ນປ່ວນອີກ, ສະນັ້ນຕ້ອງໄດ້ປາບ. ເຈົ້າໜ້າທີ່ຕ້ອງເຮັດແທ້ທຳຈິງ, ຕ້ອງເພື່ອຊາດບ້ານເມືອງແທ້ໆ. ຜູ້ໃດກໍຕາມທີ່ຜິດພ້ຽນອອກຈາກແນວຄິດສັງຄົມນິຍົມ ຖືວ່າຜູ້ນັ້ນເປັນສັດຕູຂອງສັງຄົມນິຍົມ. ແນ່ ໃນທີ່ສຸດແລ້ວກໍມັນແຜ່ຂະຫຍາຍບໍ່ແມ່ນໜ້ອຍເດ້ເນາະ. ພວກສະແກມອກ ສະແກມເມີ ພວກຫຍັງນີ້ແມ່ນເບິດເລີຍ. ຄັນຊິເວົ້າ ລະບົບຂອງທຶນນິຍົມທີ່ໃຊ້ພວກນີ້ເຂົ້າໄປເຮັດທຳລາຍ ສ້າງຄວາມເດືອດຮ້ອນໃຫ້ແກ່ປະຊາຊົນ, ເຮັດໃຫ້ປະຊາຊົນໂຈມຕີບາດນີ້ລັດຖະບານ. ແນ່ນອນປະຊາຊົນມັນຫຼາຍເນາະ, ຄັນເຂົາຍົວະໄດ້ກໍຖືວ່າປະຊາຊົນໂຄ່ນລົ້ມແລ້ວກໍໝົດ, ເບິດອີ່ຫຼີ. ຄັນບໍ່ເຮັດແທ້ທຳຈິງນີ້ບໍ່ໄດ້. ສະນັ້ນແຫຼະ ຂະບວນການໂຕນີ້ນີ້ ຄັນແມ່ນຜູ້ໃດໃຫ້ຄວາມຮ່ວມມືກໍຕ້ອງໄດ້ຈັດການໂລດ. ເປັນຫຍັງປະທານາທິບໍດີສີຈິ້ນຜິງຈຶ່ງວ່າ ບັນດານາຍພອກນາຍພົນ ບັນດາການນຳຫຍັງຕ່າງໆ ຂະໜາດເປັນນັກກົມການເມືອງຂອງພັກຄອມມູນິດ ກໍຍັງໄດ້ຈັບ ຕັດສິນປະຫານ ເຫັນບໍ່? ກໍຍ້ອນຫຍັງ? ຍ້ອນເຂົາສ້າງເຄືອຂ່າຍທີ່ຜິດກົດໝາຍ ເພື່ອທຳລາຍປະເທດຊາດໂຕເອງ, ທຳລາຍປະຊາຊົນໂຕເອງ. ຕ້ອງບໍ່ໃຫ້ມັນມີ. ຈັກປີຈີນສ້າງປະເທດ? ບໍ່ໄດ້ດົນ, ຂະໜາດຄົນ 1,400 ລ້ານເດ້. ອັນນີ້ ຄັນຄົນໜ້ອຍກວ່ານັ້ນແຮ່ງບໍ່ເວົ້າເລີຍ, ລ່ຳລວຍເລີຍເຂົາ. ຊັບພະຍາກອນທຳມະຊາດຢູ່ໃນແຜ່ນດິນ, ຢູ່ໃນນ້ຳ, ໃນອາກາດຫຍັງຕ່າງໆມີຫຼາຍເນາະ. ພຽງແຕ່ວ່າຄຳໜຶ່ງທີ່ເຂົາມັກເວົ້າ, ອັນນີ້ພວກຕາເວັນຕົກເດ້ ບໍ່ມີເງິນ. ເງິນມັນບໍ່ໄດ້ແມ່ນຫຍັງ, ຕົ້ນໄມ້ສອງຕົ້ນຊື່ນາ. ຄັນເຮັດໄດ້, ເຂົາເອີ້ນມັນບໍ່ແມ່ນບໍ່ມີເງິນ ບໍ່ມີສະໝອງ ກັນວ່ານັ້ນ. ຄັນມີສະໝອງໄດ້ເບິດທຸກຢ່າງເນາະ. ຍາມໃດກໍໂຈມຕີກັນຢູ່ ຍາມໃດກໍເວົ້າກັນຢູ່ ຊິເຮັດອັນນີ້ກໍບໍ່ມີເງິນ ເຮັດອັນນັ້ນກໍວ່າບໍ່ມີເງິນ. ຄັນຊັ້ນມະນຸດເຮົາແຕ່ກີ້ສະໄໝບູຮານນັ້ນນະ ບໍ່ມີເງິນແລ້ວເປັນຫຍັງມັນບໍ່ຕາຍ? ຕ້ອງຄິດແນວນັ້ນແມ. ສັງຄົມມັນຂະຫຍາຍມາຈາກສັງຄົມປະຖົມບູຮານຈົນມາຮອດດຽວນີ້ ຊິເອົາຄຳເວົ້າວ່າບໍ່ມີເງິນນັ້ນເປັນໄປບໍ່ໄດ້ເນາະ. ສຳຄັນແມ່ນສະໝອງນີ້ ສະໝອງເນາະ ບໍ່ແມ່ນວ່າບໍ່ມີເງິນເດ້. ຄັນມີສະໝອງເຮັດໄດ້ໝົດ. ສະໄໝໂຊວຽດນີ້ ເບິ່ງຄັກໆ ແລ້ວເຂົາພັດທະນາເສດຖະກິດວ່າບໍ່ມີເງິນ ເຂົາກໍບໍ່ໄດ້ສົນເລື່ອງເງິນ ເຫັນບໍ່? ແຕ່ວ່າມີສະໝອງ ປະເທດກໍເລີຍທັງເສດຖະກິດກໍດີຂຶ້ນ ການໝູນວຽນທາງດ້ານເສດຖະກິດ ທາງດ້ານການເງິນກໍດີ ກໍຂອງມີສະໝອງໃນການເຮັດ. ເງິນອັນນີ້ຊິເອົາໄປສ້າງອັນນັ້ນ ຕ້ອງໄດ້ພາກັນຄິດວ່າສ້າງອັນນັ້ນແລ້ວມັນເຮັດລາຍຮັບເພີ່ມຂຶ້ນບໍ່ ປະເທດ ປະຊາຊົນມີລາຍໄດ້ດີບໍ່? ຄັນບໍ່ໄດ້ແລ້ວກໍບໍ່ຕ້ອງເຮັດ. ເຮັດຫຍັງ? ລົງທຶນໄປ 100 ລ້ານໂດລາ ບັດໄປຫາເງິນກີບໜຶ່ງກໍບໍ່ໄດ້ແຕ່ລະມື້ ຊິເຮັດຫຍັງ? ເພື່ອຫຍັງ? ຄັນລົງທຶນ 100 ລ້ານຫັ້ນນະ ຄັນມີຮອດປານນັ້ນນະ ເປັນຫຍັງເຮົາບໍ່ໄປເຮັດບໍ່ແຮ່ ໄປເອົາຫຍັງອັນນາຍທຶນມາເຮັດ? ເປັນອັນນັ້ນ. ສະນັ້ນເຂົາຈຶ່ງວ່າ ວິສະວະກອນຮຽນມາເພື່ອຫຍັງ? ກໍເພື່ອໃຫ້ມັນເຮັດວຽກ ເພື່ອຊອກຮູ້ ເພື່ອຊອກຫາແຫຼ່ງທີ່ມາຂອງເງິນ. ບໍ່ແມ່ນຮຽນມາເພື່ອຫຍັງ? ເພື່ອໄລ່ເອົາເປີເຊັນ. ຄັນໄລ່ເອົາເປີເຊັນ ຈົບເອກຈົບໂທ ກໍມັນກໍຢູ່ຫັ້ນແຫຼະ ຄວາມຮູ້ມັນບໍ່ໄປໃສ. ຊິເຮັດຫຍັງກໍຖາມໄດ້ຈັກເປີເຊັນນີ້ ເຮີ້ຍ ບໍ່ໄດ້ເດ້. ສະນັ້ນປະທານາທິບໍດີສີຈິ້ນຜິງຍັງວ່າ ຢູ່ໃນຈີນບໍ່ໃຫ້ມີ. ແຕ່ກໍຍັງມີບໍ່? ມີແນ່ນອນ ແຕ່ວ່າຕ້ອງກຳຈັດ. ສະນັ້ນ ເອົາ ບັດນີ້ມາເບິ່ງປະຕິບັດການພິເສດທາງທະຫານ. ຖືວ່າການສູ້ຮົບເນາະ ຢູ່ໃນອຸກຣາຍນາຂອງຣັດເຊຍ ກໍຖືວ່າຄ່ອຍເປັນຄ່ອຍໄປເນາະ. ແຕ່ວ່າມື້ໃດທີ່ວ່າທາງນັ້ນເຮັດໜັກ ຣັດເຊຍກໍເຮັດໜັກຄືກັນ. ເພາະເປັນຫຍັງຣັດເຊຍບໍ່ຢາກໂຈມຕີແບບໜັກບາດດຽວ? ກໍຄືເວົ້ານີ້ແຫຼະ ຕ້ອງກຳຈັດພວກທີ່ຢູ່ໃນຫັ້ນ ມັນມີທະຫານຕ່າງຊາດເຕັມເນາະ ທະຫານຮັບຈ້າງເນາະ ຖືວ່າເຂົ້າມາເຮັດປະຕິບັດການຢູ່ໃນຫັ້ນ. ສະນັ້ນ ຣັດເຊຍກໍປະຕິບັດການໄປ. ດຽວນີ້ກຳລັງປິດລ້ອມເຂດອັນປະໂກຣບເນາະ. ອີກບໍ່ດົນ ຖືວ່າຣັດເຊຍກໍໄດ້ຄອບຄອງເຂດແລ້ວ. ດຽວນີ້ຊາວອຸກຣາຍນາເອງກໍອອກມາແລ້ວ ຢາກໂຮມກັບຣັດເຊຍອີກ ຫຼາຍເມືອງເດ້ ບາດນີ້ໄດ້ອອກມາເນາະ. ແຕ່ວ່າກໍຖືກປາບປາມ ໂດຍສະເພາະໄວໜຸ່ມ. ດຽວນີ້ເຂົາຈັບໝົດ 14 15 ປີກໍຈັບ ດຽວນີ້ຊິເອົາໄປສູ້ຮົບ ມັນບໍ່ມີຄົນແຫຼະ ເຮັດແນວໃດ? ຄວາມໂຫດຮ້າຍປ່າເຖື່ອນຂອງຟາຊິດ ເປັນແນວນັ້ນ. ສະນັ້ນແຫຼະ ມາເບິ່ງການປະຕິບັດການນີ້ ຖືວ່າແຕ່ລະອາທິດສະຫຼຸບອອກມານີ້ 8,000 ກວ່າ 9,000 ນັບມາເບິ່ງບາດນີ້ ຈັກອາທິດແລ້ວມານີ້ 13 ອາທິດ ຖືວ່າຂ້າທະຫານອຸກຣາ ອາເມລິກາ ນາໂຕ ໄປທັງໝົດ 111,565 ບັກ ບໍ່ໄດ້ໜ້ອຍ. ຖືວ່າ 3 ເດືອນແສນກວ່າ ປີໜຶ່ງມັນຊິເທົ່າໃດ? ຄູນສີ່ ສີ່ຫ້າແສນ. ນີ້ເອົາຫຍັງມາຊະນະບາດນີ້? ຊ້ຳບໍ່ພໍ ດຽວນີ້ນີ້ນະ ຊາດຕ່າງໆ ທັງອາຟຣິກາ ທັງຫຍັງ ເຂົ້າມາຮ່ວມມືຣັດເຊຍບາດນີ້ ສົ່ງພວກຮັບຈ້າງນີ້ມາເບື້ອງຣັດເຊຍບາດນີ້. ເອົ້າ ເຂົາວ່າໄປຕີຢູ່ເບື້ອງອຸກຣາຍນາບໍ່ໄດ້ເງິນ ສະນັ້ນຢ້ານຕາຍ ມາຕີຊ່ວຍເບື້ອງຣັດເຊຍບາດນີ້. ຕາຍກໍຕາຍ ເຂົາວ່າບໍ່ເປັນຫຍັງ. ເອົາໄປເອົາມາ ເພິ່ນໄປເລາະເກັບເອົາມານະ ຫັນຫົວເບິດ ພາກັນແລ່ນມາຫາທາງຣັດເຊຍ ສູ້ເພື່ອຣັດເຊຍບາດນີ້. ເປັນແນວນັ້ນເດ້. ອັນນີ້ແຫຼະຈຶ່ງວ່າຣັດເຊຍຄ່ອຍເຮັດຄ່ອຍໄປ ບໍ່ແມ່ນວ່າເຮັດໄປແບບເອົາຊະນະບາດດຽວ. ເອົາຊະນະບາດດຽວກໍໄດ້ ຄັນຢາກຍິງອັນລູກຈະຫຼວດແບບໜັກໆໃສ່ ລູກໜຶ່ງທຳລາຍໄປເປັນ 10 ກິໂລພຸ້ນ ໄດ້ ແຕ່ວ່າປະຊາຊົນຊິຕາຍເນາະ. ຣັດເຊຍບໍ່ຢາກເຮັດນະ. ສະນັ້ນ ຕີໄປໂລດ ທຸກຫ້ອງທຸກເຮືອນ ເຂົ້າໄປໃຫ້ມັນເຫັນ ເຫັນກຳຈັດ ຄັນມັນຍອມກໍເອົາມາເປັນສະເລີຍ ກໍເທົ່ານັ້ນແຫຼະ. ອັນນີ້ໃຫ້ເຫັນນຳກັນນັ້ນເນາະ. ສ່ວນເບື້ອງທາງອີຣານ ອາເມລິກາກໍປະລາໄຊແລ້ວ ປະລາໄຊຮ້ອຍແລ້ວ. ບໍ່ມີທາງວ່າຊິມີອາວຸດອັນນັ້ນອັນນີ້ ມັນຕ້ອງໃສ່ເຮືອໄປ ມັນຍິງໄປບໍ່ໄດ້ ອັນ 10 ປາຍພັນກິໂລ ມັນບໍ່ມີ ເຫັນບໍ່? ມັນເວົ້າຊື່ໆ ຄັນຊັ້ນມັນກໍບໍ່ຍົກເອົາ B-52 ຂຶ້ນມາດອກ. B-52 ເຂົາເຊົາໃຊ້ແລ້ວ ແມ້ແຕ່ຢູ່ຫວຽດນາມມັນກໍຍັງຖືກເຂົາຍິງ ເຂົາເຊົາໃຊ້ແລ້ວ. ແຕ່ວ່າມັນບໍ່ມີອັນອ້າງເລີຍເດ້. ປະເທດໃດເຂົາຊິໃຫ້ເອົາ B-52 ຜ່ານນ່ານຟ້າເຂົາ? ບໍ່ມີ. ອັນນີ້ເນາະ ກໍຖືວ່າເປັນອັນນັ້ນ ມາຮອດຊຸມື້ນີ້ເວົ້າໄດ້ແລ້ວ ອາເມລິກາກັບຊາດຕາເວັນຕົກປະລາໄຊ ແຕ່ບໍ່ທັນ 100% ເບິ່ງນຳກັນໄປອີກເນາະ. ເອົາ ມື້ນີ້ເອົາເທົ່ານີ້ກ່ອນເນາະ. ຂໍໃຫ້ທຸກທ່ານສະບາຍດີ.